ບຢູ່ເດີ່ນຍົນບໍ່ ມີບໍ່? ເຊີນທ້າວແສງຈິດອາໄລ ເຊີນທ້າວທອງລຸນມານີ້ ມີລັດຖະບານໄປຮັບຢູ່ເດີ່ນຍົນບໍ່? ຍາກໃດ ເຂົາຊິໄປຮັບທອງລຸນຢູ່ເດີ່ນຍົນຫັ້ນນະ. ຈະມາເອງ ຈະໄປເອງ. ຂະໜາດເປັນລັດຖະບານເດ້ຫັ້ນນະ. ແຕ່ວ່າລາຊະວົງນີ້ ເຊີນມາເປັນທາງການ ແຈ້ງລັດຖະບານເຂົານີ້ ເຂົາສົ່ງຄົນໄປຮັບຢູ່ເດີ່ນຍົນເດ້ພີ່ນ້ອງ. ນັ້ນແຫຼະ ແມ່ນການເຄື່ອນໄຫວນີ້ ເພິ່ນກໍຄືກັນ ລາຊະວົງເຮົານີ້ກໍ ເພິ່ນກໍເຄື່ອນໄຫວລັບໆ ເພິ່ນເຮັດເປີດແປນບໍ່ໄດ້. ເຮົາຊິບອກໃຫ້ເຈົ້າຮູ້ຊະ ພີ່ນ້ອງເອີຍ ເພິ່ນກໍເຄື່ອນໄຫວລັບໆ ເພິ່ນບໍ່ເປີດແປນເພື່ອຄວາມປອດໄພຂອງເພິ່ນ ເຈົ້າຕ້ອງຮູ້. ເຫັນບໍ່ລະ? ເພິ່ນເປີດເຜີຍລັບໆ ເພິ່ນໄປລັບໆ ເປັນສວນລຸມຈິດໃຈ. ຄົນລາວເຮົານີ້ຕ້ອງການຜູ້ນຳ ເຮົາບໍ່ມີຜູ້ນຳ ຕາຍເບິດແລ້ວ. ນາຍພົນວັງປາວກໍຕາຍແລ້ວ ບໍ່ມີຜູ້ໃດຜູ້ໃຫຍ່ ບໍ່ມີແລ້ວເຮົານີ້ນະ. ເປັນຫົວກຸດສະພາຍລອຍແລ້ວ ຄັນເຮົາບໍ່ມີລາຊະວົງນີ້. ແຕ່ວ່າບຸນເຮົາຍັງມີ ຊິທ້ອນໂຮມກັນນີ້ ເຮົາຍັງມີລາຊະວົງ ກໍບອກໃຫ້ຄັກແລ້ວເດ້. ຖ້າບໍ່ມີລາຊະວົງນັ້ນ ຄືກັນກັບອັນດິງນ້ອຍເວົ້ານີ້ແຫຼະ ມັງກອນບໍ່ມີຫົວນັ້ນ ແບບດຽວກັນ. ປະຊາຊົນລາວຊິໄດ້ຫຍັງແດ່? ເອົ້າ ໃຫ້ພວກເຈົ້າກໍຄິດເອົາ ເສລີພາບກໍໄດ້ອັນນັ້ນແຫຼະ ໄດ້ເສລີພາບການທຳມາຫາກິນ ການດຳລົງຊີວິດ ການປາກການເວົ້າ ມັນກໍໄດ້ເບິດທຸກຢ່າງແຫຼະ ຄັນເຮົາມີເສລີພາບແລ້ວ. ດຸໝັ່ນກໍໄດ້ ຄ້າຂາຍກໍໄດ້ ໄປມາຫາສູ່ກໍໄດ້ ໄດ້ເບິດແຫຼະ. ຢາກເວົ້າ ຢາກວ່າ ຢາກປຶກສາຫາລື ຢາກຄົ້ນຄວ້າຫຍັງກໍໄດ້ເບິດເດ້. ຄັນມີເສລີແຫຼະ. ນີ້ ວ່າຊິໄດ້ຫຍັງແດ່ ອັນນັ້ນແຫຼະໄດ້. ຄັນລຸງມາການາດາ ເປັນຫຍັງລຸງຈະມີລົດຂີ່ ເປັນຫຍັງຈະມີບ້ານຢູ່ ເປັນຫຍັງຈະມີງານທຳ ກໍຍ້ອນລຸງມີເສລີພາບ. ໄປຫາໃຜກໍໄປໄດ້ ເວົ້າກັບໃຜກໍເວົ້າໄດ້ ແມ່ນບໍ່ລະ? ມັນໄດ້ຫຼາຍຢ່າງໄດ໋. ອິດສະຫຼະພາບ ເສລີພາບນີ້ມັນສຸດແຫຼະ ຄັນໄດ້ນະ. ປະເທດໃດມີອັນນີ້ນະ ເປັນຫຍັງຄົນຈຶ່ງຢາກມາອາເມລິກາ? ອາເມລິກາເຂົາໃຫ້ເສລີພາບ. ບາດເຂົາບໍ່ໃຫ້ເສລີພາບ ເຂົາຕັດຕີນເຂົາຍັດຂຶ້ນລົດເມືອໂລດ ຮ້ອງຕາຍວາກໆ ເຫັນບໍ່? ບໍ່ຢາກກັບແລ້ວບາດນີ້ ບໍ່ຢາກເມືອແລ້ວບາດນີ້ ບໍ່ຢາກໄປແລ້ວບາດນີ້ນະ. ຕອນມານີ້ປະໝາດເດ້ ເຂົາໃຫ້ເສລີພາບຫຼາຍນະ ໄດ້ຫຼາຍຈົນບໍ່ຮູ້ຈັກເດ້. ຄົນລາວມາໃໝ່ໆ ໄດ້ຫຼາຍຈົນບໍ່ຮູ້ຈັກກົດໝາຍເດ້ ບໍ່ສົນໃຈກົດໝາຍເດ້. ມາແລ້ວໄປເຂົ້າແນວບໍ່ດີພຸ້ນໃດ໋ ບາງຄົນນະ ພຸ້ນ ເຫັນແກ້ງຄ້າຢາເສບຕິດ ເຫັນແກ້ງຂີ້ລັກ ເຫັນແກ້ງຊາ ໄປເຂົ້າຝ່າຍພຸ້ນ ໄປປູກກັນຊາຂາຍພຸ້ນ. ນັ້ນ ເຮັດເຖື່ອນໄປແລ້ວ ຄົນລາວ. ບັດມັນມີເລື່ອງແລ້ວ ຄັນມັນມີເລື່ອງຂຶ້ນມາແລ້ວ ກໍກົດໝາຍເຂົາ ບ້ານເຂົາ ປະເທດເຂົາ. ຄັນເຂົາເຮັດກັບເຈົ້າແຮງ ເຈົ້າກໍຊິໂອຍກໍບໍ່ໄດ້ແຫຼະ ເຈົ້າເຮັດໄປແລ້ວ. ຄັນເຈົ້າບໍ່ໄດ້ເຮັດຫຍັງ ຢູ່ບໍ່ຢູ່ຊິມາມີເລື່ອງວະ? ມັນເປັນໄປບໍ່ໄດ້ດອກ. ໜຶ່ງ ເຂົາເອົາເຈົ້າເຂົ້າມາແລ້ວ ພາຍໃນ 3 ປີເຈົ້າໄປເອົາສັນຊາດເດີ ເຂົາບອກ. ຄັນເຈົ້າສັນຊາດແລ້ວ ເຈົ້າຈັ່ງເປັນຄົນອາເມລິກາເຕັມໂຕ ແມ່ນບໍ່? ແຕ່ເຈົ້າບໍ່ເຮັດຕາມນັ້ນເນາະ. ບາດນີ້ໂອກາດວິກິດ ມັນເກີດວິກິດໃນໂລກນີ້ ມັນເປັນໂອກາດໃຫ້ອາເມລິການີ້ປະຕິຮູບ ຣີຟອມ ຜ່າຕັດຂະໜານໃຫຍ່. ການຜ່າຕັດຂະໜານໃຫຍ່ນີ້ແນ່ນອນມັນເຈັບພີ່ນ້ອງ. ສົມມຸດເຂົາຜ່າຕັດໄສ້ຕິ່ງນີ້ນະ ຄັນມັນບໍ່ເຈັບມັນຊິເປັນໄປວະ? ມັນກໍຕ້ອງເຈັບ ບາດແຜຕ້ອງມີ. ເຈົ້າຊິຜ່າຕັດຫຍັງກໍຕາມ ຂະໜາດເຈົ້າຊິເຮັດຮົ້ວກັນເມັກຊິກັນກັບອາເມລິການີ້ນະ ຜູ້ບໍ່ພໍໃຈກໍຊິຕາຍ ບໍ່ພໍໃຈໂຈມຕີຊິຕາຍ ທັງດ່າ ທັງວ່າ ທັງປ້ອຍ ທັງອອກປະທ້ວງ ທັງອອກທຸກສິ່ງທຸກຢ່າງ ຫາເລື່ອງຫາລາວໃສ່. ແຕ່ສຸດທ້າຍ ກຳແພງນັ້ນກໍໄດ້ເຮັດຕໍ່ ເຫັນບໍ່ລະ? ເຮັດກຳແພງແລ້ວເບິດເດ້ບາດນີ້ ຄົນລັກເຂົ້າມາກໍນ້ອຍລົງ. ຕັ້ງແຕ່ກີ້ໄຫຼເຂົ້າມາມື້ລະໝື່ນ ມື້ລະແສນ. ໃນອະດີດລາວມີເຈົ້າໄດ້ເສຍພາສີບໍ່? ໃນອະດີດມີເຈົ້າບໍ່ໄດ້ເສຍພາສີ ຢູ່ສະບາຍ ພໍ່ແມ່ເວົ້າໃຫ້ຟັງ ນັ້ນ. ກໍນັ້ນແຫຼະ ຖາມວ່າມີລາຊະວົງຫັ້ນນະ ມີເຈົ້າແຜ່ນດິນຫັ້ນນະ ເຮົາມີສິດແມ່ນບໍ່? ເຮົາມີເສລີຫັ້ນນະ. ເຈົ້າຢາກໄປໃສກໍໄປ ເຈົ້າຢາກເປັນຄອມມິວນິດເຈົ້າກໍໄປ. ເຫັນບໍ່? ເຈົ້າຢາກໄປເອົາຄອມມິວນິດເຂົ້າມາກໍດີເພິ່ນ. ເຈົ້າຢາກໂຄ່ນລົ້ມເພິ່ນ ໂອເຄ ເພິ່ນກໍບໍ່ຂ້າບໍ່ຍິງເຈົ້າ ເຫັນບໍ່? ຖາມບໍ່ ປະເທດອື່ນເຂົາຍິງເດ້ຄົນປະທ້ວງນີ້ນະ. ຂະໜາດປະເທດໄທກໍຕອນ 73 ນັ້ນ ກໍຍິງເດ້ ຍິງນັກຮຽນເດ້. ຄົນປະທ້ວງຕາຍເດ້. ແຕ່ຢູ່ເມືອງລາວນີ້ ບໍ່ໄດ້ຍິງເດ້. ວ່າບໍ່ຍິງກໍຍິງຢູ່ໜອງບົກ ຍິງໃສ່ງ່າໄມ້ ງ່າໄມ້ຫັກທັບ ຕາຍຜູ້ໜຶ່ງເທົ່ານັ້ນ ຢູ່ບ້ານໜອງບົກ. ຍິງປືນອັນ 79 ໃສ່ງ່າໄມ້ ງ່າໄມ້ຫັກທັບ ຕາຍຜູ້ໜຶ່ງເທົ່ານັ້ນ. ເຈົ້າໂຄ່ນລົ້ມ ແຕ່ກ່ອນນະບໍ່ໄດ້ເສຍພາສີ ເຮືອນກໍບໍ່ໄດ້ເສຍ ນາກໍບໍ່ໄດ້ເສຍ ທີ່ດິນກໍບໍ່ໄດ້ເສຍ ບໍ່ໄດ້ເສຍຫຍັງຈັກອັນ. ບໍ່ຢາກໄດ້ບໍ່ແບບນັ້ນ? ແມ່ຮ້າງນາງໝ້າຍທີ່ບໍ່ມີຜົວບໍ່ມີເງິນກໍບໍ່ໄດ້ເສຍ. ສົມມຸດວ່າເພິ່ນເກັບເງິນຊິສ້າງໂຮງຮຽນບໍ ບໍ່ມີແລ້ວກໍແລ້ວໄປ ຜູ້ໃດມີກໍໃຫ້ ເຫັນບໍ່? ຈະເອົາສ່ຳໃດ? ສະໄໝກ່ອນມັນຄວາມຈະເລີນກໍສ່ຳນັ້ນ. ໂທລະທັດກໍບໍ່ມີ ໄຟຟ້າກໍຫາກໍມີ. ຕັ້ງແຕ່ກ່ອນໄຟຟ້າໃຊ້ນ້ຳມັນ ຫຼັງຈາກເຂື່ອນນ້ຳງື່ມນີ້ ໃຊ້ໄຟຟ້າບໍ່ໄດ້ໃຊ້ນ້ຳມັນເດ້ ໄຟຟ້າພະລັງນ້ຳ ກໍແຈກຢາຍຂາຍໄປຮອດປະເທດໄທ. ລາວເລີ່ມຕົ້ນມີໄຟຟ້າເຂື່ອນນ້ຳງື່ມ ເຂື່ອນເຊລະບຳ ມີສອງແຫ່ງໃນປະເທດລາວກ່ອນໝູ່ໝົດ. ເຂື່ອນໄຟຟ້ານ້ຳງື່ມຂະຫຍາຍໄປໄດ້ ຂາຍຮອດປະເທດໄທໄດ້. ດັ່ງນັ້ນ ລາວໃນກັບລາວນອກນີ້ເປັນໂອກາດໄດ້ເດ້ ເປັນ opportunity ທີ່ເຮົາຈະລວມກັນປ່ຽນແປງປະເທດ. ແມ້ແຕ່ລັດຖະບານປັດຈຸບັນນີ້ນະ ແມ່ນເຈົ້າມີວິກິດ ເຈົ້າມີວິກິດດ້ານງົບປະມານ, ດ້ານການເມືອງ, ດ້ານການປົກຄອງ, ເຈົ້າປົກຄອງບໍ່ເປັນ, ເຈົ້າບໍ່ສາມາດປົກຄອງໄດ້, ເຈົ້າກໍເປີດໂອກາດເປັນປະຊາທິປະໄຕຊະເດ້. ເໝືອນດັ່ງເຢຍລະມັນຕາເວັນອອກ ເຂົາປ່ຽນແລ້ວເຂົາຕາຍບໍ? ເຂົາບໍ່ໄດ້ຕາຍ. ເໝືອນດັ່ງປະເທດໂປແລນ, ເໝືອນດັ່ງປະເທດລາດເວຍ, ລິຕົວເນຍ, ຢູເຄຣນ, ເຂົາປ່ຽນເປັນປະຊາທິປະໄຕແລ້ວເຂົາຕາຍບໍ? ມັນດີຂຶ້ນເບິດໃດ໋. ຣູເມເນຍ ເຂົາປ່ຽນເປັນປະຊາທິປະໄຕແລ້ວ ມັນກໍດີຂຶ້ນເບິດ. ທຸກປະເທດທີ່ເປັນປະຊາທິປະໄຕແລ້ວມັນດີຂຶ້ນເບິດ. ເປັນຫຍັງປະເທດລາວຊິເປັນປະຊາທິປະໄຕບໍ່ໄດ້ລະພີ່ນ້ອງ? ທ່າມກາງວິກິດຂອງໂລກ ເຮົາກໍຖືໂອກາດນີ້ໄດ້ປ່ຽນ. ຍຸກຄົນເສື້ອແດງຮຽກຮ້ອງປະຊາທິປະໄຕ ໃກ້ຍຸບສະພາ ເສື້ອແດງຖືກ ແມ່ນ ອັນນັ້ນກໍແມ່ນ ເຫັນບໍ່? ລາວເຮົາບໍ່ໄດ້ມີໃດ໋ ຄວາມຮຸນແຮງແບບນັ້ນນະ. ແຕ່ວ່າບາດມັນສັນຕິພາບແລ້ວນີ້ຕິ ຄົນຕາຍນີ້ ຕອນໄດ້ສັນຕິພາບແລ້ວນີ້ຕິ ຕາຍເຄິ່ງປະເທດ ໜີໄປເປັນລ້ານ. ເອົາຈັ່ງໃດລະ? ພວກເຈົ້າລືມແລ້ວບໍ? ມັນບໍ່ແມ່ນໄປຫຼິ້ນລະຄອນໃດ໋ ມັນບໍ່ແມ່ນອັນໄປທ່ອງທ່ຽວໃດ໋ ໜີຈາກປະເທດນີ້ນະ. ຖິ້ມບ້ານ ຖິ້ມເຮືອນ ຖິ້ມພໍ່ ຖິ້ມແມ່ ປະທຸກສິ່ງທຸກຢ່າງໄປນີ້ນະ ບໍ່ແມ່ນໄປຫຼິ້ນລະຄອນໃດ໋ ບໍ່ແມ່ນໄປທ່ຽວສະໜຸກໃດ໋. ນີ້ແຫຼະພີ່ນ້ອງ ໃຫ້ເຂົ້າໃຈຄ່າຂອງປະຊາທິປະໄຕນີ້ ມັນບໍ່ແມ່ນຖືກໃດ໋ ມັນໄດ້ແລກເອົາໃດ໋. ຂະໜາດນັ້ນຍັງບໍ່ໄດ້ປະຊາທິປະໄຕແມ່ນບໍ່ ນ້ອງທະນະພອນ? ຊີວິດມັນຕັ້ງຫຼາຍເທົ່າໃດ ແລກປະຊາທິປະໄຕມາ ມັນຍາກມັນເຂັນ ໄມ່ໄດ້ງ່າຍນະ ລົ້ມລຸກຄຸກຄານນະ. ດຽວນີ້ນະ ມັນເປັນໂອກາດແລ້ວ ມັນສຸກງອມແລ້ວ. ພຽງແຕ່ຄົນລາວເຮົາເອກະພາບກັນເທົ່ານັ້ນ ເວົ້າເປັນຄຳດຽວ. ໃນອາເມລິກາກໍເວົ້າເປັນຄຳດຽວ ອ້ອນວອນໂດນັລ ທຣຳວ່າ ຊ່ອຍຂ້ອຍເປັນປະຊາທິປະໄຕແດ່ເດີ. ຂ້ອຍກໍມີແຮ່ເອີດໄດ້ຢູ່ບ້ານຂ້ອຍ ຊິໃຫ້ເຈົ້າມາລົງທຶນ ໃຫ້ເຈົ້າມາຮັກສາປູທາງໃຫ້ທົ່ວປະເທດ. ຂ້ອຍກໍມີຊັບພະຍາກອນໃນແຜ່ນດິນລາວນີ້ນະ ຂ້ອຍຕ້ອງການໄຮເວ. ຂ້ອຍດ່ຽວກັບເຈົ້າໄດ້ບໍ່ ທ່ານໂດນັລ ທຣຳ? ຖ້າຂ້າພະເຈົ້າເປັນຜູ້ນຳ ເປັນຈິດວິນຍານຂອງຜູ້ນຳ ຂ້າພະເຈົ້າຈະຂໍດ່ຽວກັບໂດນັລ ທຣຳ. ເຫັນບໍ່? ປາແລັສໄຕນ໌ ຫຼັງຈາກເຂົາຈັດການຮາມາສໄປແລ້ວ ໂດນັລ ທຣຳຈັດການຂະບວນການໜຶ່ງຂຶ້ນມາ ສັນຕິພາບ 20-30 ປະເທດ ດ່ຽວກັນ ໃຊ້ງົບປະມານຊິໄປສ້າງອິດສະຣາເອນຂຶ້ນມາ ສ້າງອັນປາແລັສໄຕນ໌ຂຶ້ນມາ ສ້າງກາຊາຂຶ້ນມາໃໝ່ ຈະເປັນເມືອງສວຍງາມ. ກອງກຳລັງສະຫະປະຊາຊາດຊິເຂົ້າໄປຄວບຄຸມຈັດການ ກອງກຳລັງ ບໍ່ແມ່ນສະຫະປະຊາຊາດ ກອງກຳລັງສັນຕິພາບນີ້ ຊິເຂົ້າໄປກຳກັບເລື່ອງຄວາມໝັ້ນຄົງ ເຂົ້າໄປບໍລິຫານຊົ່ວຄາວ ຈົນກວ່າປະເທດນັ້ນ ຈົນກວ່າເມືອງນັ້ນ ມີເສລີພາບ ມີປະຊາທິປະໄຕ ມີຄວາມສະຫງົບ. ຮາມາສຈະບໍ່ໄດ້ກັບມາອີກ. ຟີນີໂຕ ຈົບແລ້ວຮາມາສ. ມັນຈົບແລ້ວ. ນີ້ ຄວາມຜິດພາດທີ່ສັນຕິພາບແລ້ວຂ້າກັນຫັ້ນນະ ສະຕີເວັນ ເຮົາຈະຕ້ອງເອົາມາແກ້ໄຂ. ເຮົາຈະຕ້ອງເອົາມາປ່ຽນແປງ ສະໜັບສະໜູນໃຫ້ລາຊະວົງນີ້ກັບຄືນມາເປັນຜູ້ທີ່ວ່າເຕົ້າໂຮມກັນ ພາຍໃຕ້ທຸງໄຊຂອງຊາດ ໃຫ້ມະຫາອຳນາດເຂົາຍອມຮັບ ເຮົາຈະເດີນໄດ້ງ່າຍ. ເຮົາມາປົກຄອງເອງ, ອາເມລິກາເຂົາບໍ່ມາປົກຄອງເຮົາດອກ. ເຮົາໃຫ້ລາຊະວົງເພິ່ນຮ້ອງລູກຮ້ອງຫຼານຢູ່ອາເມລິກາ, ຮ້ອງລູກຮ້ອງຫຼານຢູ່ການາດາ, ຮ້ອງລູກຮ້ອງຫຼານຢູ່ທົ່ວໂລກ ກັບຄືນມາຊ່ອຍປະເທດບ້ານເມືອງ. ວິກິດນີ້ເປັນໂອກາດເຮົາແລ້ວ. ເຊື່ອລຸງເຖາະ. ຊີວິດບັ້ນປາຍຂອງລຸງນີ້ຢາກເຫັນຄວາມສາມັກຄີ, ຢາກເຫັນຄົນລາວນີ້ເຂົ້າໃຈກັນ, ຢາກເຫັນຄົນລາວນີ້ແກ້ໄຂບັນຫາໂຕເອງ. ຖ້າເບິດທຸກຄົນນະ ເຫັນດີນຳລາຊະວົງ, ເຫັນດີນຳຄວາມຄິດຂ້າພະເຈົ້າ, ໜູນໃຫ້ລາຊະວົງນີ້ນຳພາປະຊາຊົນລາວກັບຄືນສູ່ຄວາມສະຫງົບສຸກ, ກັບຄືນສູ່ການປ່ຽນແປງ, ກັບຄືນສູ່ການຣີຟອມປະເທດໃໝ່ ເປັນປະຊາທິປະໄຕ, ທຸກພັກທຸກກຸ່ມໃຫ້ຢູ່ໃນກະຕິກາການເລືອກຕັ້ງ. ພັກການເມືອງກໍຢູ່ໃນກະຕິກາການເລືອກຕັ້ງ, ບໍ່ມີການເຂັ່ນຂ້າຮາວີ, ມີຄວາມສະຫງົບ, ມີຄວາມປອດໄພ, ມີເສລີພາບ, ມີປະຊາທິປະໄຕ. ນີ້ ເຮົາຕ້ອງອາໄສມະຫາອຳນາດ. ເຫັນບໍ່ ເວເນຊູເອລາ? ໂດນັລ ທຣຳບໍ່ໄດ້ໄປຈັດການເອງດອກ, ຈັບໂທລະສັບຂຶ້ນມານີ້ກໍໄດ້ແລ້ວ. ເຫັນບໍ່? ເຂົາເຮັດນະ. ດັ່ງນັ້ນເຮົາລວມລາວເພື່ອຫຍັງ? ເພື່ອແກ້ໄຂບັນຫາຂອງເຮົານັ້ນແຫຼະເນາະ. ໃຫ້ຖືເອົາໂອກາດນີ້ ທ່າມກາງວິກິດໂລກ, ແຕ່ໃຫ້ລາວມີໂອກາດຊະ, ໃຫ້ມີທາງອອກຊະ. ຊິໃຫ້ບັກທອງລຸນຕົວະໄປຕະຫຼອດຊາດຕະຫຼອດຊີວິດ, ໃຫ້ພວກກຸ່ມບັກໄຊສົມພອນຕົວະໄປຕະຫຼອດຊາດຕະຫຼອດຊີວິດຊັ້ນບໍ ພວກເຈົ້ານະ? ເຫັນກັບຫູກັບຕາເບິດແລ້ວ, ຊິໃຫ້ໃຜມາບອກ? ພວກເຈົ້າກໍເຫັນເອງ, ຮູ້ເອງ. ຊ່ວງລຸງຢູ່ຕ່າງປະເທດ, ລຸງກໍບອກຫຼາຍຄັ້ງຫຼາຍຫົນແລ້ວ, ພວກເຈົ້າບໍ່ຕ້ອງອິດສາດອກ. ຄັນບ້ານເມືອງບໍ່ສະຫງົບ, ຈ້າງລຸງກໍບໍ່ເມືອ, ຕາຍດາບໜ້າ, ຈ້າງກໍບໍ່ເມືອ. ຄັນບ້ານເມືອງບໍ່ເປັນປະຊາທິປະໄຕ ໃນລະບອບບັກທອງລຸນ ສອນໄຊ ຢູ່ນີ້ນະ, ເຈົ້າຊິເອົາເງິນມາຈ້າງ, ເອົາສະແໜນຄຳມາຫາມ, ຂ້ອຍກໍບໍ່ເມືອແລ້ວ. ຂ້ອຍອີ່ມແລ້ວ, ຂ້ອຍເບື່ອແລ້ວ.